າກຫ້ອງການພາຍໃນເມືອງ, ສອງ ສະຫາຍຄອນໄຫວ ຈາກຫ້ອງການຄະນະຈັດຕັ້ງ, ສາມ ສະຫາຍສຸນີ ຈາກຫ້ອງການກວດກາພັກລັດ, ສີ່ ສະຫາຍຄຳມະນີ ຈາກຫ້ອງການ ຫ້າ ສະຫາຍນາງພອນສະຫວັນ ມຊ ລຳຊວຍ. ຊັ້ນເຊີນບັນດາສະຫາຍທັງຫ້ານີ້ເນາະ ຂຶ້ນມາຮັບໜ້າທີ່ປະຕິຍານຕໍ່ກອງປະຊຸມເນາະ ຂໍອະນຸຍາດຮຽນເຊີນ. ຮຽນທ່ານທີ່ນັບຖື ບັນດາທ່ານແຂກທີ່ນັບຖື ໂດຍໄດ້ຮັບຄວາມໄວ້ເນື້ອວາງໃຈຈາກຄະນະປະທານ ພວກຂ້າພະເຈົ້າຂໍຮັບໜ້າທີ່ອັນມີຄວາມໝາຍຄວາມສຳຄັນນີ້ໄປຈັດຕັ້ງປະຕິບັດໃຫ້ສຳເລັດຜົນຢ່າງຈົບງາມ. ພວກຂ້າພະເຈົ້າຂໍເປັນຍານຕົນວ່າຈະເຮັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ຈະຊື່ສັດໂປ່ງໃສຕໍ່ພໍ່ແມ່ປະຊາຊົນກ່ຽວກັບການເລືອກຕັ້ງຄະນະພັກ ຄະນະບ້ານໃນຊຸດນີ້ຢ່າງເຕັມຄວາມສາມາດ. ຄະນະການນີ້ ຂ້າພະເຈົ້າຄືຍານ ຂໍໄຊພອນ ແລະ ຂໍໃຫ້ພວກສະຫາຍໃຫຍ່ບັດເລີຍ ກ່ອນຈະກັນ. ຊັ້ນ ສະມາຊິກພັກໜ່ວຍ ເອົາໜ່ວຍພັກບ້ານຫ້ວຍກ່ອນ ໃຫຍ່ສະມາຊິກພັກ ເອົາມາຫາເອົາວ່າຄືສະມາຊິກພັກບ້ານຫ້ວຍ ປະຢັດເວລາໃສ່ກັນ ເພາະວ່າມັນມີຫຼາຍໜ່ວຍຫຼາຍເວລາ ຮັບເອົາບັດນຳຄະນະຮັບຜິດຊອບເນາະ ເປັນທີມ ແລ້ວກໍມາກ່ອນເລີຍເນາະ. ສີພັນ ເອົາບັດສະມາຊິກ ຍ້າຍສະມາຊິກໃນໜ່ວຍນະ ແລະກໍຈຸດສຸມເນາະ ຕາງໜ້າຈຸດສຸມ ແລະກໍ ມຊ ລຳຖ້ວຍເນາະ ເພາະວ່າເອົາອັນນ່າ ເອົາພັກເຮົາກ່ອນເນາະ ປ້ອນພັກແລ້ວຈັ່ງປ້ອນລັດ ແລ້ວກໍພັກຜ່ອນເນາະ. ສຳລັບໜ່ວຍພັກເນາະ ເພິ່ນກໍໄດ້ອ່ານແລະມະຕິກ່ຽວກັບການຮັບຮອງເປົ້າໝາຍ ມີຢູ່ຫ້າສະຫາຍ ສະຫາຍ ສີພັນ ໝື່ນວິເສດ, ສະຫາຍ ເມືອງ ອິນທິລາດ, ສະຫາຍ ບົວລາ ໄຊຍະວົງ, ສະຫາຍ ອິນທະວາ ໝື່ນວິເສດ, ສະຫາຍ ມຽງ ວົງດາລາ. ໃນຫ້າທ່ານນີ້ແມ່ນວ່າໃຫ້ຂີດຜູ້ທີ່ເຮົາບໍ່ມັກອອກສອງທ່ານເນາະ ຮັກສາໄວ້ສາມທ່ານ ເຂົ້າໃຈເນາະ. ສາຍພັກເຮົາເດີ ໄດ້ຍ້າຍແຕ່ສະມາຊິກພັກສົມບູນເນາະ ຄັນສະມາຊິກພັກສຳຮອງແລ້ວບໍ່ໄດ້ຍ້າຍເດີ ເນາະ ໜ່ວຍໃດທີ່ມີສະມາຊິກພັກສຳຮອງແລ້ວບໍ່ຍ້າຍເນາະ ໃຫ້ຍ້າຍແຕ່ສະມາຊິກສົມບູນ. ເຂົ້າໃຈແລ້ວເນາະ ທາງຄະນະກຳມະການເພິ່ນໄດ້ແຈ້ງເນາະ ຂີດອອກສອງ ຈົ່ງໄວ້ສາມເນາະ ແຕ່ລະໜ່ວຍ ເພາະວ່າມີເປົ້າໝາຍສະໝັກໃນແຕ່ລະໜ່ວຍ ມີທັງໝົດຢູ່ຫ້າສະຫາຍເນາະ ຜູ້ໃດບໍ່ມັກຂີດອອກສອງ ຈົ່ງໄວ້ສາມສະຫາຍ. ຢ່າພ້າວ ແລ້ວມັນບໍ່ ບ້ານລຳຖ້ວຍບໍ່ທັນໄດ້ຂີດຕິ ເອົາພ້ອມກັນ ຢ່າພ້າວ. ເອົາຂີດກ່ອນ ບໍ່ທັນໄດ້ແລ້ວເນາະ. ອັນເຫຼືອແລະສົ່ງຄະນະກຳມະການເຮົາເນາະ ແຕ່ລະໜ່ວຍ ອັນບໍ່ພໍແລະຖາມເອົາ. ໂຈະແລ້ວ ຕະເດີດຕະແກງຕາເວັນບັດ ບ້ານລຳພະລາຍ ແມ່ນຜູ້ໃດແລ້ວຍົກມືຂຶ້ນ ຕາແອມບໍ່? ແລ້ວຕະເດີດຕະແກງນີ້ຕາເວັນບັດ ຕາແອມ ຄືຊິຍັງສ່ວນຫຼາຍເນາະ. ເອົາ ຢາກແຈ້ງຕື່ມສຳລັບແລ້ວໜ່ວຍພັກບ້ານ ແລະແມ່ນວ່າໜ່ວຍໂຮງຮຽນ ມຊ ຕໍ່ເລີຍເນາະ. ສະມາຊິກພັກເຮົາຂີດເລີຍເດີ ບັດຍ້າຍແມ່ນນະ ໜ່ວຍໃຜໜ່ວຍມັນ. ຕໍ່ໜ່ວຍບ້ານແລ້ວ ແລະຕໍ່ໜ່ວຍໂຮງຮຽນ ມຊ ແລະຕໍ່ໃສ່ໜ່ວຍຈຸດຊຸມ ແລະຈັ່ງເຂົ້າສູ່ເລືອກຕັ້ງຄະນະປົກຄອງບ້ານເປັນເທື່ອສຸດທ້າຍ. ເອົາ ເລີ່ມເລີຍ. ໜ່ວຍ ມຊ ໄດ້ຖ່າຍເບິ່ງ ໜ່ວຍພັກບ້ານເບິດບໍ່ເນາະ ສະມາຊິກພັກ. ເຊີນທາງເລຂາ ມຊ ເລີຍ ຕໍ່ໜ້າຮີດບັດເລີຍ. ເອົາ ເຊີນສະມາຊິກໜ່ວຍໂຮງຮຽນເນາະ ຢືນຕໍ່ທາງຫຼັງເລຂາ ຕໍ່ທາງຫຼັງເລຂາໂຮງຮຽນເພິ່ນ. ມີແຕ່ຜູ້ງາມໆ ແກມກ້ອງເດີ. ກິນເບຍກິນ ບໍ່ຍອມເຂົາບໍ່ໄດ້ເຫັນ. ອັນນີ້ທາງໃດຄົນ ເອົາເຊີນໜ່ວຍຈຸດສຸມ ນາຍບຸນລ້ຳນຳໜ້າ. ເອົາເຊີນເດີ ເຊີນເດີ ໜ່ວຍຈຸດສຸມເດີ. ມີແຕ່ມາເຢືອນໃນຄະນະກຳມະການເອົາໂລດ. ເອົາເຊີນເລີຍເດີ ໜ່ວຍພັກຈຸດສຸມ. លេខទូ លេខទូ ໄດ້ ໄດ້ ໝົດລະ. ໝົດລະ ແລ່ນ ພັກບ້ານຕົວນີ້ນີ້ ບ້ານຍັງບໍ່? ຍັງ ຍັງ ຕົວນີ້ ເອົາເລີຍ ເດີນໂລດເຈົ້າວິກ. ເຈົ້າມາຊ້າໝົດເວລາ. ເອົາເຊີນ. ເອົາເຊີນປະຈຳທີ່ເດີ. ເອົາສືບຕໍ່. ເອົາສຳລັບໜ່ວຍພັກທັງສາມໜ່ວຍເບິດກ່ອນເນາະ ຫຼືວ່າຍັງມີຢູ່ ແມ່ນວ່າໃຫ້ມາສົ່ງນຳຄະນະກຳມະການເດີ ສຳລັບສະມາຊິກພັກໜ່ວຍໃດໜ່ວຍໃດໜ່ວຍໃດແຈ້ງ. ເອົາ ຕໍ່ໄປແມ່ນຊິໄດ້ຍ້າຍບັດຂອງຄະນະອົງການປົກຄອງບ້ານ. ອາຈານ ເອົາເດີ ຍ້າຍໃສ່ກັນເນາະ ແລະຢາກແນະນຳຕື່ມໃນນີ້ ສຳລັບບ້ານແດ່ເນາະ ຖ້າວ່າຜູ້ໃດຮັບບັດແລ້ວເນາະ ຫາກກືກໜັງສືອ່ານບໍ່ເປັນເນາະ ອັນນີ້ແຈ້ງທາງຄະນະຮັບຜິດຊອບພວກເຮົາເນາະ ອັນນັ້ນໜຶ່ງ. ອັນສອງ ແລ້ວກໍບໍ່ຢາກໃຫ້ປຶກສາຫາລືກັນນັ້ນແຫຼະເນາະ ຈຸມຫົວໃສ່ກັນວ່າເຮົາຊິເອົາໃຜເນາະ ແລະ ຫຼັງຈາກຂີດແລ້ວເນາະ ຢູ່ໃນຫັ້ນທັງໝົດມີຜູ້ສະໝັກຢູ່ເຈັດສະຫາຍເນາະ ຫຼືວ່າເຈັດທ່ານ ໃນເຈັດນັ້ນເນາະ ໃຫ້ຂີດອອກສອງ ຈົ່ງໄວ້ຫ້າ ເນາະ ອັນນີ້ສຳລັບບ້ານເດີເນາະ ປະຊາຊົນເຮົາຜູ້ໃດບໍ່ເຂົ້າໃຈເນາະ ອັນນີ້ກໍໃຫ້ສະເໜີຖາມທາງຄະນະກຳມະການ ຫຼືວ່າຜູ້ໃດກືກໜັງສືເນາະ ບໍ່ຮູ້ ກໍໃຫ້ທາງຄະນະກຳມະການເຮົາອ່ານໃຫ້ຟັງ ແລະ ໃຫ້ຂີດເບີໃດເນາະ ອັນນີ້ບອກທາງອ້າຍນ້ອງເຮົາຊ່ວຍ ບໍ່ ຢ່າຟ້າວເດີ ຢ່າຟ້າວເດີ ທາງບ້ານເນາະ ບໍ່ຟັນຟ້າວໃຫ້ກ່ອນເດ້ ຈັກໜ່ອຍລຽນແຖວງາມໆ ເອົາທັງພາບກະຄັກເນາະ ຜູ້ໃດຂີດແລ້ວກໍໃຫ້ຖືໄວ້ກ່ອນເນາະ ຈັບໄວ້ ບໍ່ຟ້າວເນາະ ຖືໄວ້ ຈົນຄະນະກຳມະການເຮົາສັ່ງໃຫ້ຜ່ອນ ແລະ ຈັ່ງຜ່ອນເນາະ. ຖ້າວ່າຜູ້ໃດຫາກຂີດເກີນເນາະ ຂີດເກີນຮອດສາມ ກໍຖືວ່າບັດຕາຍ ມາປ່ຽນເອົານຳຄະນະກຳມະການເຮົາເນາະ ຫຼືວ່າຂີດບໍ່ຮອດສອງ ຂີດໜຶ່ງກໍບໍ່ໄດ້ເນາະ ອັນນີ້ກໍຖືວ່າບັດຕາຍເນາະ. ອັນນີ້ກໍໃຫ້ອ່ານເບິ່ງຄັກໆກ່ອນເນາະ ໃຫ້ອ່ານເບິ່ງຄັກໆວ່າຊິເອົາຜູ້ໃດເນາະ. ຖ້າວ່າບໍ່ຮູ້ໜັງສືກໍໃຫ້ຄະນະກຳມະການເຮົາອ່ານໃຫ້ຟັງເດີເນາະ ແລ້ວກໍທັງອັນນັ້ນແຫຼະ ແມ່ນລະ ບາດໄວບໍ່ ເນາະ ເຈົ້າກໍບອກ ຄັນຂີດນະ ບໍ່ໄດ້ເອົາເດີ ຄັນຂີດເນາະ ອັນນີ້ໃຫ້ເຂົ້າໃຈແນວນັ້ນເດ້. ຈັກໜ່ອຍວ່າຂີດເອົາ ບໍ່ແມ່ນເນາະ ໃຫ້ເຂົ້າໃຈເດີ ພໍ່ແມ່ປະຊາຊົນນະເດີເນາະ. ແຕ່ວ່າສຳລັບສະມາຊິກພັກເນາະ ຈັກໜ່ອຍກຳມະການເຮົາຊິບໍ່ເຂົ້າໃຈເນາະ ຊິໄປຢາຍໃຫ້ສຳລັບຄູອາຈານເຮົາຢູ່ບ້ານອື່ນ ແມ່ນບໍ່ມີສິດເນາະ ຊິມາໃຊ້ສິດສຳລັບຕົວເບື້ອງລັດເຮົານີ້ເນາະ. ອັນນີ້ມີສິດໃຊ້ແຕ່ເບື້ອງພັກເນາະ. ຈັກໜ່ອຍວ່າຊິໄປຢາຍໃຫ້ຄູອາຈານບ້ານອື່ນເນາະ ອັນນີ້ບໍ່ໄດ້ເນາະ ອັນນີ້ໃຫ້ເຂົ້າໃຈຕື່ມເດີ ສຳລັບຄະນະຮັບຜິດຊອບຂອງເຮົາ. ເອົາ ຄ່ອຍໆ ເອົາ ຄ່ອຍໆ ເບິ່ງຄັກໆ. ພໍ່ແຫຼມເຂົ້າໃຈແລ້ວບໍ່ ພໍ່ແຫຼມ? ແລ້ວກໍລືມອີກ. ເບິ່ງ ອ່ານເບິ່ງຄັກໆກ່ອນ ຊິເອົາໃຜ. ເບິ່ງ ຜູ້ໃດບໍ່ອ່ານບໍ່ໄດ້ເນາະ ກໍຄະນະກຳມະການເຮົາອ່ານໃຫ້ເພິ່ນແດ່ເດີເນາະ ແລ້ວຖາມເພິ່ນວ່າເພິ່ນຊິຂີດເບີໃດເນາະ. ເອົາຢາຍກັນ ໃຜບໍ່ທັນໄດ້ກໍສະເໜີທາງຄະນະຮັບຜິດຊອບເຮົາເດີ. ໃຜບໍ່ທັນໄດ້ບັດ ນະ ສະເໜີ ຢ່າຟ້າວໄດ໋ ຢ່າຟ້າວໄດ໋ ຢາຍໃນຕອນຕີຢູ່. ໂຄ້ງງາມໆ ຢູ່ນະ ໂຄ້ງງາມໆ. ເລີ່ມປ້ອນແລ້ວ ມື້ນັ້ນພາກຄາມ ແຕ່ມື້ນີ້ເລີ່ມປ້ອນຕົວຈິງແລ້ວ ຕອນເວລານີ້ ວັນສຸກ ວັນທີ 7 ເດືອນ 6 ປີ 2024 ເລືອກຕັ້ງນະຄອນໃໝ່ ປະຊາຊົນເຮົາ ມື້ນີ້ຕົວຈິງ ກຳລັງເລີ່ມປ້ອນເຂົ້າສູ່ບັດ ເນາະ ທາງຄະນະຮັບຜິດຊອບພະແນກອີງເຕັມເຮົາເດ້ເນາະ ທາງພະແນກອີງເຕັມເຮົາກໍ ທາງອັນທີມງານເຈົ້າເດ້ຊັ້ນ ກຳລັງກະປ່ຽນກັນຈະກ່ອນແລ້ວ ອັນນັ້ນ.